ການບວດ ມາຈາກຄຳບາລີ ຄວາມໝາຍໂດຍພະຍັນຊະນະ ແປວ່າ ເວັ້ນໝົດ ໄປໝົດ ຈາກພາວະ ຫຼື ການກະທຳທີ່ຄາລະວາດທຳກັນ. ການບວດມີສອງປະເພດຄື ໜຶ່ງ ບັນພະຊາ ຄືການບວດສາມະເນນຜູ້ຊາຍທີ່ມີອາຍຸຕ່ຳກວ່າ 20 ປີ. ສອງ ອຸປະສົມບົດ ຄືການບວດພະພິກຂຸຜູ້ຊາຍທີ່ມີອາຍຸຄົບ 20 ປີບໍລິບູນ. ເມື່ອບວດແລ້ວ ຜູ້ທີ່ບວດຈະມີພາວະແຕກຕ່າງໄປຈາກເດີມ. ມີຊື່ເອີ້ນຢ່າງໜ້ອຍຫ້າຢ່າງຄື ໜຶ່ງ ພະ ໝາຍເຖິງຜູ້ປະເສີດ. ສອງ ພິກຂຸ ໝາຍເຖິງຜູ້ຂໍໃນຖານະເຈົ້າໜີ້ ຜູ້ເຫັນໄພໃນວັດຕະສົງສານ. ສາມ ບັນພະຊິດ ໝາຍເຖິງຜູ້ສິ້ນເວນໄພ. ສີ່ ສະມະນະ ໝາຍເຖິງຜູ້ມີກິເລດສະຫງົບ ລະບາບບຸນໄດ້ແລ້ວ. ຫ້າ ສາມະເນນ ໝາຍເຖິງໜໍ່ຂອງສະມະນະ ໜໍ່ອ່ອນຂອງພະ ຄືໜໍ່ໄຜ່ຈະເລີນເຕີບໃຫຍ່ເປັນໜໍ່ໄຜ່, ໜໍ່ກ້ວຍຈະເລີນເຕີບໃຫຍ່ເປັນຕົ້ນກ້ວຍ. ສາມະເນນ ໜໍ່ອ່ອນຂອງພະ ເມື່ອບວດເປັນໃຫຍ່ຂຶ້ນ ອາຍຸຄົບ 20 ປີ ຈະບວດເປັນພະໄດ້ອີກ.